ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານ ທີ່ເຂົ້າມາເບິ່ງມາຊົມ ແລະກະມາຕິດຕາມນະ. ມື້ນີ້ພໍ້ກັບບ່າວບຸນຄືເກົ່າທຸກຄົນ. ຫ່າງຫາຍໄປຫຼາຍມື້ຫຼາຍວັນແລ້ວທຸກຄົນເດ້ ບໍ່ໄດ້ມາລົງຄລິບໃຫ້ເບິ່ງໃຫ້ຊົມນະ. ກໍຂໍໂທດຂໍອະໄພທຸກຄົນເດ້ ຕິດພາລະກິດເຮືອນຍາດຕິພີ່ນ້ອງນະ ເຮັດດອງ ຫຼືວ່າມີງານຢູ່ໃນເຊື້ອສາຍພີ່ນ້ອງ ຫຼືວ່າອັນນີ້ນະທຸກຄົນ ເຮົາກໍໄປຊ່ອຍວຽກແດ່. ສຽງກໍປ່ຽນແລ້ວທຸກຄົນ. ສະບາຍດີອີກເທື່ອໜຶ່ງທຸກຄົນ ສະບາຍດີຕອນເຊົ້າໆ. ນີ້ກໍຢູ່ໃນ 8 ໂມງປາຍແລ້ວທຸກຄົນ ເຮົາກໍໄດ້ມີໂອກາດຂຶ້ນມາຢາມກັບດັກອີກເທື່ອໜຶ່ງທຸກຄົນ. ກັບດັກກໍບໍ່ໄດ້ຢາມດົນແລ້ວທຸກຄົນເດ້ ເປັນ 20 ປາຍວັນແລ້ວບໍ່ໄດ້ມາຢາມທຸກຄົນເດ້. ມື້ນີ້ມາພົບມາພໍ້ກັບບ່າວບຸນຄືເກົ່າທຸກຄົນ ໄດ້ມາເປີດຄລິບຢູ່ຕູບຮ້າງທຸກຄົນ. ມາກໍມາກັບບ່າວຫຳຄົນບ້ານປ່າ ແລ້ວກະລົດອີແດງເຮົາທຸກຄົນເດ້ ມາກັບອີແດງ. ບ່າວຫຳຄົນບ້ານປ່າກໍຢູ່ຖ້ຳນາຍພານທຸກຄົນ ປະລົດຢູ່ພຸ້ນ ແລ້ວເພິ່ນກິນແບ່ກິນເຂົ້າຢູ່ຫັ້ນນະ. ເຮົາກໍໄດ້ຂຶ້ນມາກ່ອນທຸກຄົນ ມາທຳທຸລະສ່ວນໂຕ ແລ້ວກະຊິລົງໄປຢາມກັບດັກກ່ອນທຸກຄົນ ພໍ້ກັນຢູ່ລຸ່ມພຸ້ນແຫຼະ. ໄປລຸ້ນໄປເບິ່ງນຳກັນທຸກຄົນເອີຍ ວ່າຊິເປັນຈັ່ງໃດນະ ຊິໝານຫຼືຊິບໍ່ໝານກໍບໍ່ທັນວ່າທຸກຄົນ ໄປເບິ່ງນຳກັນນະ. ເຮົາກໍຫຼາຍມື້ແລ້ວເຮົາບໍ່ໄດ້ມານະ ກະຈັກຊິເປັນແນວໃດກັບດັກ ຈັກຊິຍັງຫຼືບໍ່ຍັງບໍ່ຈັກ ເພາະວ່າໄດ້ຍິນຂ່າວກໍວ່າເກີດບໍ່ມີໄຟໄໝ້ປ່ານີ້ທຸກຄົນນະ ຈັກກັບດັກໄໝ້ບໍ່ທຸກຄົນເອີຍ. ໄປລຸ້ນເບິ່ງນຳກັນ ຊິເປັນແນວໃດນະ. ໄປລຸ້ນໄປຕິດຕາມໄປນຳກັນທຸກຄົນເດີ ວ່າຊິເປັນຈັ່ງໃດ. ກ່ອນອື່ນກະຂໍຝາກແດ່ເດີທຸກຄົນ ຝາກຕິດຕາມເປັນກຳລັງໃຈໃຫ້ບ່າວບຸນ ຫຼືວ່າບ່າວບຸນຊົນນະບົດທຸກຄົນເດີ. ຝາກຕິດຕາມເປັນກຳລັງໃຈໃຫ້ແດ່ເດີ. ຄິດວ່າຢາກທໍ້ແລ້ວທຸກຄົນເອີຍ ບໍ່ສູ້ໄດ້ມາ ຕິດວຽກແດ່ ພາລະກິດຫຼາຍໆແນວທຸກຄົນເອີຍ. ຄິດວ່າທໍ້ແລ້ວວ່າຊິຍົກເລີກເຮັດຄລິບທຸກຄົນ ກະຊິບໍ່ເລີກດອກທຸກຄົນເອີຍ ເຮັດຕໍ່ໄປເລື້ອຍໆນະ. ສູ້ໄປ ຊິເປັນຈັ່ງໃດກະຕິດຕາມໄປເບິ່ງນຳກັນທຸກຄົນ. ໄປເບິ່ງກັບດັກເຮົາທຸກຄົນໃນບັດນີ້ ຊິເປັນຈັ່ງໃດ. ເອົາທາງລົງເລີຍ ຍ່າງໄປພຸ້ນນະທຸກຄົນເອີຍ ໄປຫາກັບດັກເຮົາ. ຮອດກັບດັກແລ້ວທຸກຄົນເອີຍ ຂ້ອຍເຈາະໄປເບິ່ງນະ ກັບດັກແລ້ວທຸກຄົນເອີຍນະ. ມາເບິ່ງບໍ່ເຫັນຫຍັງທຸກຄົນ ເຊືອກກໍບໍ່ເຫັນ. ວ້າຍ ທຸກຄົນເອີຍນະ ກົກໄມ້ຂາດ. ໂອ້ຍ ທຸກຄົນເອີຍ ເບິ່ງກ່ອນ ເບິ່ງກ່ອນນະ. ໂອ້ຍ ແປນທຸກຄົນ ສົບກະດຶກນີ້ນະທຸກຄົນ ບໍ່ເຫັນສາຍເລີຍທຸກຄົນເອີຍ. ອໍ ໃບໄມ້ຕາຍກໍຍັງຕິດຢູ່ທຸກຄົນເອີຍ ຕິດຢູ່ຄັນນີ້ນະ ນີ້. ອໍ ທຸກຄົນເອີຍ ຄັນບໍ່ຍັງທຸກຄົນ ບໍ່ເຫັນ ເອີຍ ຍັງແຕ່ຄັນ ບໍ່ເຫັນເຊືອກທຸກຄົນເອີຍ. ໂອ້ ເສຍດາຍເດ້ ໄປແນວເດ້ທຸກຄົນເອີຍ. ດົນແລ້ວນະ ບໍ່ໄດ້ມາຢາມທຸກຄົນ ລ້າງແລກເລີຍທຸກຄົນເອີຍເນາະ. ແມ່ນແປ້ນກະ ອໍ ຮອຍຢຽບທຸກຄົນ ເຫັນຮອຍຢຽບຢູ່ ແຕ່ຊ່ວງນີ້ມັນກໍເປັນໃບໄມ້ຫຼົ່ນຫຼາຍນະທຸກຄົນ. ເຮົາກໍເອົາສາຍແຫ້ວມານຳທຸກຄົນ ຊິເອົາກາງໄວ້ ກໍຊິໄປຫາຢາມຫຼັງໃໝ່. ໂອ້ ເສຍດາຍເດ້ທຸກຄົນເອີຍ ມາພະລັນຈຸບເທື່ອ ສາຍບໍ່ເຫັນທຸກຄົນເອີຍ. ຫຼາຍມື້ພຸ້ນນະທຸກຄົນ 8 ມື້ນະ ບໍ່ໄດ້ມາຢາມນະ 8 ມື້ 9 ມື້ແລ້ວທຸກຄົນເອີຍ. ໄປ ເຮົາກໍຊິຂໍປ່ຽນສາຍກ່ອນທຸກຄົນເອີຍ ເອົາສາຍໃສ່ກ່ອນ. ແປງແລ້ວທຸກຄົນເອີຍ ເອົາເຊືອກມາໃສ່ໃໝ່ນະ ກັບແປງຄຸມມັນນະ ໃບໄມ້ຄຸມໄວ້ຮຽບຮ້ອຍທຸກຄົນ. ໄປຢາມກັບດັກຫຼັງອື່ນທຸກຄົນເອີຍ. ໄປຢາມຫຼັງໃໝ່ທຸກຄົນເອີຍ ຫຼັງນີ້ກໍບໍ່ໝານ ບໍ່ໝານທຸກຄົນ. ໄປລຸ້ນຫຼັງໃໝ່ທຸກຄົນ. ອໍ ປ່າບວນແຊວໆ ທຸກຄົນເອີຍ ປ່າຫຼາຍແທ້ບັງນີ້ ບັງເທິງບວນແຊວໆ. ປາລ້ຽງທຸກຄົນ ແຊວໆຢູ່ ແຄມທີ່ມີຫຍັບໆຢູ່ທຸກຄົນ ມີແຕ່ຫົວຊ່ອງໆ ຫຼາຍແທ້ເລີຍ ຂຶ້ນມາແຄມຝັ່ງ ແຖວດຸ່ມຫຼາຍ. ມີແຕ່ປາທັງເບິດຕີງຢູ່ທຸກຄົນ ທົ່ວທີບເລີຍ. ເລາະຂຶ້ນມາທາງນີ້ກໍຫຼາຍເລີຍນະ ຈະສຸດວັງນ້ຳເລີຍທຸກຄົນ. ຍຸບໆໆຢູ່ ພຸ້ນນະ ມີແຕ່ປາທຸກຄົນ. ຕໍ່ກັບທາງເຮົາອີກທຸກຄົນ ຍ່າງມາອອກຈາກເບິ່ງປາແລ້ວ ຍ່າງມາກໍໄກເຕີບທຸກຄົນ ໄປເບິ່ງຢູ່ເທິງນີ້ນະ ວ່າມັນຊິເປັນແນວໃດທຸກຄົນເອີຍ. ໄປລຸ້ນເບິ່ງນຳກັນ. ສະໝໍທຸກຄົນເອີຍ ຫຼັງຢູ່ໃນນະ ແລ້ວກໍໄປຢາມຢູ່ເທິງອີກ ຍັງສາມສີ່ຫຼັງທຸກຄົນ. ໄປເບິ່ງນຳກັນ ພັກນີ້ມີເກົ້າຫຼັງນະ. ບໍ່ມີວີ່ແວວທຸກຄົນເອີຍ ພັກລຸ່ມນະ ເກົ້າຫຼັງທຸກຄົນ. ໄປ ໄປຕໍ່ ຂຶ້ນເທິງທຸກຄົນ ໄປລຸ້ນເບິ່ງແຖວເທິງນະ ຈັກຊິຍັງຈັກຫຼັງບັດນີ້ ເພາະວ່າເຮົາກໍເອົາເມືອນຳແດ່ທຸກຄົນ. ບ່ອນໃດມັນຢູ່ສູງໆ ແບບໃກ້ນ້ຳເນາະ ກູ້ເມືອນຳແດ່ນະ. ຍັງອີກກະຊິບໍ່ຕ່ຳກວ່າ 30 ປາຍທຸກຄົນ 40 ນີ້ແຫຼະ 40 ເສດໆນີ້ແຫຼະ. ໄປ. ຢາມມາເຈັດຫຼັງທຸກຄົນ ສະໝໍ ບໍ່ມີວີ່ແວວເລີຍ ຈຸ່ມນີ້ນະ ເຈັດຫຼັງ. ໄປ ໄປອີກທຸກຄົນເລີຍ ໄປເບິ່ງບ່ອນຕໍ່ໄປນະ ວ່າຊິເປັນແນວໃດ. ເຫັນແຕ່ຮອຍໄກ່ເຄຍເຂົ້າມານີ້ ໄກ່ເຄຍຫຼາຍເດ້ ເລາະມາໄກທຸກຄົນເດີ. ກໍບໍ່ເຫັນຮອຍສັດທຸກຄົນເດີ ມີຮອຍໄກ່ເຄຍນະ ຮອຍໄກ່ສາຍ ຫຼາຍໄກ່ທຸກຄົນເດີ. ແຕ່ເຮົາບໍ່ທັນໄດ້ຍິນສຽງມັນຂັນນະ ຄັນໄດ້ຍິນສຽງມັນຂັນ ເຮົາຊິເອົາໂທລະສັບຕໍ່ເບິ່ງທຸກຄົນ ແຕ່ມັນບໍ່ຂັນນະ. ໄປ ຢາມກັບຫຼັກເຮົາກ່ອນທຸກຄົນ ວ່າຊິໝານຫຼືຊິບໍ່ໝານ ມື້ນີ້ກໍໄປລຸ້ນເບິ່ງນຳກັນທຸກຄົນເດີ. ສະໝໍທຸກຄົນເດີ ພັກເທິງສອງສາມຫຼັງນະ. ໄປເບິ່ງນຳກັນອີກທຸກຄົນ. ເອົາ ກໍຢາມມາຍັງສອງຫຼັງທຸກຄົນ ຢູ່ລຸ່ມນະ ຍ່າງລັດຂຶ້ນມາໃສ່ຕົວເທິງກ່ອນ ຍັງສອງຫຼັງ ບໍ່ເຫັນຫຍັງເລີຍທຸກຄົນ. ຂຶ້ນມາກໍບໍ່ເຫັນຮອດຮອຍສັດຮອຍຫຍັງເລີຍ ຈັກໄປໃສເບິດ. ບໍ່ໝານ ບໍ່ໝານທຸກຄົນເອີຍ ຂຶ້ນມາເທິງຢາມຈົນເບິດນະ ຍັງສອງຫຼັງທຸກຄົນ. ໄປ ໄປລຸ້ນເບິ່ງອີກວ່າຊິເປັນແນວໃດນະ. ໄດ້ຍິນສຽງບ່າວຫຳເພິ່ນເອີ້ນເຮົານະ ຢູ່ເທິງພຸ້ນ. ໄປ ເຮົາຊິຍ່າງໄປຫາເພິ່ນທຸກຄົນເດ້. ໄປ ໄປເບິ່ງນຳກັນວ່າເພິ່ນເອີ້ນຫຍັງນະ. ມາພໍ້ບ່າວຫຳ ແນວໃດ? ໄປແລ້ວ ຂ່າວດີເດ້. ໂອ້ ເວົ້າແຕ່ດີໃຈທຸກຄົນ ພີ່ເດີ ໝູ່ຄືແຮວເລີຍ. ໂອ້ ໄປ ໄປ ໄປທຸກຄົນ ໄປ ໄປເບິ່ງນຳກັນ. ໂອ້ ຂອງພັນຫຳເບິດທຸກຄົນເອີຍ ເຮົາກໍບໍ່ມີວີ່ແວວເລີຍ ຕູດພັນຫຳອີກແລ້ວມື້ນີ້. ໄດ້ບໍ່? ບໍ່ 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 ສະໝອຍ ສະໝອຍ ບໍ່ເຫັນຫຍັງເລີຍ. ໄປ ໄປ ລຸ້ນເບິ່ງນຳກັນທຸກຄົນ ຈັກຊິໃຫຍ່ ຈັກຊິໃຫຍ່. ເອົາ ຍ່າງມາທຸກຄົນເດ້ ບ່າວຫຳເພິ່ນກໍຕັດຄັນແຫ້ວກ່ອນ ເພິ່ນຊິໄປປ່ຽນຄັນມັນທຸກຄົນ. ໂອ້ ຂອງເຮົາບໍ່ມີວີ່ແວວເລີຍ. ເອົາ ລຸ້ນມານຳກັນທຸກຄົນເອີຍ ຍັງບໍ່ທັນຮອດນະ ຍັງອີກໄກເຕີບ ໄກເຕີບບໍ່? ໄປ ເພິ່ນນຳທາງທຸກຄົນເອີຍ ມາເຮົາກໍຈັ່ງຊິຫາມມາ ແລ້ວກໍຕັດທາງມາເລີຍ. ເພິ່ນພາມາປ່ຽນຄັນກ່ອນທຸກຄົນເດີ. ອັນນີ້ຢູ່ເທິງພຸ້ນ ໝູ່ຢູ່ເທິງທຸກຄົນ ໄປເບິ່ງນຳກັນທຸກຄົນເດີ. ຊິສ່ຳໃດນະ ເຮົາກໍບໍ່ທັນເຫັນໂຕມັນດອກ. ບ່າວຫຳເພິ່ນກໍຍັງປ່ຽນຄັນແຫ້ວຢູ່ນະ. ຢູ່ໃນປ່າໃຫຍ່ທຸກຄົນເດີ ເຢັນດີແຖວນີ້ທຸກຄົນ. ນົກກໍແຊວແຊວຢູ່ນະ ນ້ຳບໍ່ຄ່ອຍແຫ້ງເດ້ ກຸ້ມຮອດເດືອນທ້າຍພຶດສະພາຄົມທຸກຄົນ ຍັງບໍ່ເບິດນ້ຳ. ໄປ ຍ່າງທຸກຄົນເອີຍ ໄປພຸ້ນແຫຼະ ຫາໝູພຸ້ນແຫຼະ. ຮະ ບ່າວຫຳກໍຍ່າງກ່ອນທຸກຄົນເອີຍ. ມາເຫັນເລີຍ ວ້າ 3 ສອກທຸກຄົນເອີຍ ລະດັບ 3 ສອກໄດ້ທຸກຄົນ. ພໍແລ້ວ ນີ້ຄັນແຫ້ວເພິ່ນກໍ ຄັນແຫ້ວທຸກຄົນເອີຍ ຖືກຢູ່ນີ້ ປະມານ 2 ມື້ເນາະ ຖືກໄດ້ປະມານ 2 ມື້ທຸກຄົນ. ຄັນຫຳເພິ່ນກໍຕັດລົງໃສ່ທຸກຄົນເອີຍ ເພາະວ່າມັນຖ່ວງ ມັນກໍຫຼາຍ ຫຼາຍກົກນະ. ນີ້ທຸກຄົນເອີຍ 3 ສອກ 3 ສອກໜ້ອຍໜຶ່ງທຸກຄົນ 3 ສອກກັບ 2 ນິ້ວນະ. ໂອ້ ໝານ ໝານ ໝານທຸກຄົນເອີຍ ໝານແລ້ວ. ເອົາໝູມາປາໄວ້ທຸກຄົນເອີຍ ພໍດີ 3 ສອກທຸກຄົນເອີຍ ກັບ 2 ນິ້ວໜ້ອຍໜຶ່ງນະ. ໝານໆ ທຸກຄົນ ເຮົາກໍຖ້າທີມງານມາ ນາຍພານໃຫຍ່ມາທຸກຄົນເອີຍ. ໂທເອົາ ໂທໃຜແດ່ ນາຍພານໃຫຍ່ບໍ່? ໂທນາຍພານໃຫຍ່ທຸກຄົນ ກໍເຮົາກໍຊິກິນເຂົ້າຖ້າ ຫິວເຂົ້າແຮງເລີຍທຸກຄົນ. ນີ້ກໍຊິບ່າຍແລ້ວແຫຼະທຸກຄົນເອີຍ. ກິນເຂົ້າທຸກຄົນ ມາ ມາທຸກຄົນ ກິນເຂົ້ານຳກັນ ກິນເຂົ້າກັບພານຫຳສອງຄົນມື້ນີ້ ກະມີແຈ່ວທຸກຄົນເດີ ແລ້ວກະຜັກ ແລ້ວກະປີ້ງຊີ້ນແຫ້ງທຸກຄົນ. ຍັງພານຫຳບໍ່ທຸກຄົນເອີຍ ເຮົາກະອີ່ມແລ້ວ ໄປກິນນ້ຳຢູ່ຫ້ວຍທຸກຄົນເອີຍ ກິນນ້ຳເຢັນ ເຢັນເດ້. ອັນນີ້ກະນ້ຳມາແຕ່ເຮືອນທຸກຄົນ. ມາເດີທຸກຄົນເດີ ຊິເອົາເມືອກ່ອນມື້ນີ້ເນາະ. ກັບທັບທຸກຄົນເດີ ທີມງານກໍມາເອົາລະ ທຸກຄົນເດີ ເອົາລົດມາເອົາເລີຍ ທີມງານເອົາລົດມາກໍ ເຮົາກໍຊິຍ່າງລົງຖ້າຢູ່ລຸ່ມ. ເຮົາກໍຊິຍ່າງໄປກ່ອນທຸກຄົນເດີ ໄປກໍພຸ້ນແຫຼະ ເມືອເອົາລົດເຮົານະ ເພາະວ່າທີມງານເອົາໝູລົງມາທຸກຄົນ. ມາສະຫຼຸບຜົນທຸກຄົນເດີ ມື້ນີ້ກະບໍ່ໝານນະ ໄປຢາມກັບດັກບ່າວບຸນເອງທຸກຄົນເດີ ກະບໍ່ໝານ. ເຮົາກັບຂຶ້ນມາກະບໍ່ໄດ້ຍິງປືນຈັກບາດເດ້ຊ້ຳດອກ ມາກະໄດ້ຍິນສຽງບ່າວຫຳເພິ່ນເອີ້ນ ເອີ້ນມາກະໝານທຸກຄົນເດີ. ບ່າວຫຳເພິ່ນໝານນະ ບໍ່ແມ່ນບ່າວບຸນໝານທຸກຄົນ. ມາກະເພິ່ນເອີ້ນມາ ໄປຫາມໝູຊ່ອຍທຸກຄົນ. ກໍເອົາເປັນວ່າໝານຢູ່ນະ ມື້ນີ້ກໍເຖິງເຮົາບໍ່ໄດ້ກໍທີມງານໄດ້ທຸກຄົນເດີ ກໍສະຫຼັບສັບປ່ຽນກັນໄປ. ມາຮອດນີ້ກໍຂໍຂອບອົກຂອບໃຈພໍ່ແມ່ພີ່ນ້ອງ FC ທຸກໆທ່ານ ທີ່ເຂົ້າມາເບິ່ງມາຊົມ ແລ້ວກໍມາຕິດຕາມເປັນກຳລັງໃຈໃຫ້ ແຕ່ຕົ້ນຄລິບຈົນຈົບຄລິບນະ. ສຳລັບຄລິບນີ້ເຮົາກໍຊິຂໍຝາກໄວ້ສ່ຳນີ້ທຸກຄົນ ຝາກລຸ້ນຝາກຕິດຕາມໄປໃນ EP 2 ຫຼືວ່າຄລິບຕໍ່ໄປທຸກຄົນ. ເຮົາກໍເອົາໝູເມືອ ກໍຊິເມືອຈີ່ທຸກຄົນ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.